ເວົ້າໄດ້ວ່າປັດຈຸບັນນີ້ກຳລັງກ້າວເຂົ້າສູ່ຍຸກຂອງຍານພາຫະນະພະລັງງານໄຟຟ້າ, ແມ້ແຕ່ຄົນປະເທດຍີ່ປຸ່ນເອງກໍເລີ່ມເປີດໃຈຫັນມາໃຊ້ລົດ EV ຂອງຈີນ. ປັດຈຸບັນນີ້ລົດ EV ຫຼື ຫຍໍ້ມາຈາກ Electric Vehicle ຫຼື ແປເປັນພາສາລາວກໍຄືຍານພາຫະນະໄຟຟ້າຂອງຈີນນັ້ນກຳລັງຄອງໂລກ, ເຊິ່ງແມ້ແຕ່ກະທັ່ງຄົນປະເທດຍີ່ປຸ່ນເອງ ເຮົາຈັກກັນດີວ່າເປັນຊັ້ນນຳຂອງໂລກໃນເລື່ອງຂອງຍານພາຫະນະລົດຍົນ, ເຊິ່ງກໍເປັນລົດຍົນແບບດັ້ງເດີມເນາະ, ລົດຍົນທີ່ໃຊ້ພະລັງງານເຊື້ອເພີງ ກໍຍັງເປີດໃຈຫັນມາໃຊ້ EV ຂອງຈີນຫຼາຍຂຶ້ນ. BYD ຄ້າຍລົດໄຟຟ້າຊັ້ນນຳຂອງຈີນ ມີຍອດຂາຍ 5 ເດືອນແລກຂອງປີຄື 1,200,000 ກວ່າຄັນ, ເຊິ່ງກໍເປັນອັນດັບທີໜຶ່ງຂອງໂລກ. ສ່ວນທີສອງນັ້ນເປັນຂອງບໍລິສັດ Tesla ຈາກສະຫະລັດອາເມລິກາ ມີຍອດຂາຍປະມານ 600,000 ກວ່າຄັນ ແລະ ອັນດັບທີສາມກໍຄື BMW ປະມານ 200,000 ກວ່າຄັນ. ຖ້າເວົ້າເຖິງຈຸດເດັ່ນ ຫຼືວ່າຈຸດຂາຍຂອງ BYD ຈີນນັ້ນ ແນ່ນອນກໍຄືເລື່ອງຂອງລາຄາທີ່ແຂ່ງຂັນໄດ້ ແລ້ວກໍຄຸນນະພາບດີ, ເວົ້າງ່າຍກໍຄືຂອງດີລາຄາຖືກ ແລະ ທີ່ສຳຄັນກໍຄືໄດ້ມີການລົດລາຄາເພື່ອເຂົ້າມາແຂ່ງຂັນກັບລົດແບບດັ້ງເດີມ ຫຼືວ່າຍານພາຫະນະລົດຍົນທີ່ໃຊ້ພະລັງງານເຊື້ອເພີງ. ນີ້ຄືສາເຫດທີ່ເຮັດໃຫ້ລົດໄຟຟ້າ BYD ຂອງຈີນນັ້ນມີຍອດຂາຍເພີ່ມຂຶ້ນຢ່າງຕໍ່ເນື່ອງ. ແລະ ເລື່ອງທີ່ໜ້າສົນໃຈກໍຄື BYD ລົດໄຟຟ້າຂອງຈີນ ມີຍອດຂາຍໃນຍີ່ປຸ່ນທີ່ເປັນຕະຫຼາດປາບຊຽນ ຫຼື ເປັນຕະຫຼາດທີ່ເຂົ້າໄປຂາຍໄດ້ຍາກ, ເຂົ້າໄປແຂ່ງຂັນກັບເຈົ້າຖິ່ນຍັກໃຫຍ່ຂອງຍີ່ປຸ່ນໄດ້ຍາກ. ເຊິ່ງ BYD ຂອງຈີນກໍມີຍອດຂາຍໃນຍີ່ປຸ່ນເກີນ 10,000 ຄັນແລ້ວ, ກໍສາມາດເຂົ້າໄປຍາດສ່ວນແບ່ງໃນຕະຫຼາດຂອງຍີ່ປຸ່ນເພີ່ມຂຶ້ນ. ຖ້າເຮົາຟັງຈາກຕົວເລກວ່າ BYD ຂອງຈີນນັ້ນສາມາດເຂົ້າໄປມີຍອດຂາຍໃນຍີ່ປຸ່ນບັນລຸ 10,000 ຄັນ, ອາດຈະບໍ່ໄດ້ເປັນຕົວເລກທີ່ວ່າຫຼວງຫຼາຍຫຍັງກໍຕາມ, ແຕ່ວ່ານີ້ຄືປະເທດຍີ່ປຸ່ນ ເປັນປະເທດຍັກໃຫຍ່, ເປັນປະເທດອັນດັບຕົ້ນໆຂອງໂລກໃນເລື່ອງຂອງການຜະລິດລົດຍົນ, ຍານພາຫະນະ, ເຊັ່ນວ່າສອງບໍລິສັດທີ່ເຮົາຮູ້ຈັກກັນດີກໍຄື Honda ແລ້ວກໍ Toyota ເນາະ. ແຕ່ວ່າເຖິງໃດກໍຕາມ, ນັ້ນຄືບໍລິສັດທີ່ຂຶ້ນຊື່ໃນເລື່ອງຂອງການຜະລິດລົດແບບດັ້ງເດີມ ຫຼືວ່າລົດທີ່ໃຊ້ເຊື້ອເພີງ. ແຕ່ວ່າຖ້າເວົ້າເລື່ອງຂອງຍານພາຫະນະໄຟຟ້າ ຫຼືວ່າ EV ນັ້ນ, ຍີ່ປຸ່ນກໍຍັງບໍ່ໄດ້ໂດດເດັ່ນຫຍັງຫຼາຍເນາະ, ເຊິ່ງກໍບໍ່ແປກໃຈທີ່ໃນປັດຈຸບັນນີ້ EV ຂອງຈີນໄດ້ເຂົ້າໄປເຈາະຕະຫຼາດຍີ່ປຸ່ນ ແລ້ວກໍມີຍອດຂາຍເກີນ 10,000 ຄັນ, ກໍວ່າໄດ້ວ່າເປັນອັນດັບໜຶ່ງໃນຍີ່ປຸ່ນສຳລັບເລື່ອງຂອງ EV ຫຼືວ່າຍານພາຫະນະໄຟຟ້າໃນປັດຈຸບັນ.